ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 3 ເດືອນກຸມພາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ທ່ານນາງ ປານີ ຢາທໍ່ຕູ້ ຕ້ອນຮັບທູດນິວຊີແລນປະຈຳລາວເຂົ້າຢ້ຽມຄຳນັບອຳລາ. ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ໂຈນາຕິນ ດາເລ ຄິງ ເອກອັກຄະລັດຖະທູດແຫ່ງນິວຊີແລນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 30 ມັງກອນຜ່ານມາ ທີ່ສະພາແຫ່ງຊາດ ເຊິ່ງມີສຳນັກງານຕັ້ງຢູ່ບາງກອກ ແຫ່ງລາຊະອານາຈັກໄທ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ເຊິ່ງທ່ານເອກອັກຄະລັດຖະທູດໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ນິວຊີແລນ ເຊິ່ງໄດ້ສ້າງສາຍພົວພັນການທູດນຳກັນໃນວັນທີ 7 ກຸມພາ 1963. ການພົວພັນສອງຝ່າຍໄດ້ດຳເນີນ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ການແລກປ່ຽນ, ການຢ້ຽມຢາມລະຫວ່າງການນຳຂັ້ນສູງ ແລະ ຂັ້ນຕ່າງໆຂອງສອງປະເທດ ໄດ້ເລີ່ມຕົ້ນແຕ່ປີ 1965 ເປັນຕົ້ນມາ. ຄຽງຄູ່ກັນນັ້ນ, ສອງປະເທດຕ່າງກໍໃຫ້ການສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ. ພ້ອມນີ້, ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ທ່ານທູດຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງປະທານປະເທດ ແລະ ສະແດງຄວາມຂອບໃຈຕໍ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືພາກສ່ວນທີ່ກ່ຽວຂ້ອງຂອງລາວ ທີ່ໄດ້ໃຫ້ການສະໜັບສະໜູນ ແລະ ການຮ່ວມມືຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ໂຮມຊຸມນຸມໃຫຍ່ສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໄດ້ຈັດຂຶ້ນໃນວັນທີ 2 ກຸມພານີ້ ທີ່ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີສະຫາຍ ລິດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີຮອງປະທານສະຫະພັນກຳມະບານ, ກະຊວງ, ອົງການ, ນະຄອນຫຼວງ, ແຂວງ, ສະມາຊິກກຳມະບານໃນຂອບເຂດທົ່ວປະເທດເຂົ້າຮ່ວມ. ໃນໂອກາດນີ້, ສະຫາຍ ກີແກ້ວ ໄຂຄຳພິທູນ ໄດ້ກ່າວສຸນທອນພົດໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ, ເຊິ່ງບາງຕອນສຳຄັນ ທ່ານໄດ້ກ່າວວ່າ: ຕະຫຼອດໄລຍະ 70 ປີຜ່ານມາ, ຊົນຊັ້ນກຳມະກອນແມ່ນກຸ່ມຄົນທີ່ມີຄວາມຕື່ນຕົວທາງດ້ານການເມືອງ, ມີມານະຈິດປະຕິວັດສູງ, ມີລະບຽບວິໄນ, ມີສະຕິຕື່ນຕົວເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດຂອງກຳມະກອນ ແລະ ຊາວຜູ້ອອກແຮງງານ, ເປັນຊົນຊັ້ນທີ່ມີຄວາມເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນຢ່າງແທ້ຈິງ. ຍ້ອນແນວນັ້ນ, ຊົນຊັ້ນກຳມະກອນຈຶ່ງເປັນຊົນຊັ້ນຫຼັກໜຶ່ງໃນການສ້າງຕັ້ງພັກຄອມມູນິດຢູ່ໃນໂລກ. ສຳລັບຊົນຊັ້ນກຳມະກອນລາວຫາກໍ່ຕົວຂຶ້ນ ສ່ວນໃຫຍ່ແມ່ນມາຈາກຊາວໄຮ່ນາ. ເຂົາເຈົ້າຍອມເສຍສະຫຼະຊີວິດເຂົ້າຮ່ວມການຕໍ່ສູ້ປະຕິວັດ ແລະ ໄດ້ຮັບການອົບຮົມສັ່ງສອນຈາກພັກ, ຝຶກຝົນຫຼໍ່ຫຼອມຕົນເອງໃຫ້ເຕີບໃຫຍ່ ກາຍເປັນຄົນທີ່ມີທັດສະນະຊົນຊັ້ນກຳມະກອນຢ່າງແທ້ຈິງ. ສະຫາຍ ລິດ ໄຊຍະພອນ ລາຍງານໃຫ້ຮູ້ວ່າ, ຕະຫຼອດໄລຍະ 70 ປີຜ່ານມາ, ສະຫະພັນກຳມະບານລາວໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ໄດ້ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຕິດພັນກັບວຽກງານວິຊາສະເພາະ, ເຮັດໃຫ້ສະຫະພັນກຳມະບານລາວເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສະແດງອອກໃນການສຳເລັດກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດມາແລ້ວເກົ້າຄັ້ງ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ເປັນຕົ້ນ ສະຫະພັນກຳມະບານແຕ່ລະຂັ້ນໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ທີ່ມີຫຼັກການຂອງພັກເຂົ້າສູ່ວຽກງານຕົວຈິງ, ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານເປັນບັນຫາສຳຄັນ, ໂຄສະນາສຶກສາອົບຮົມແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມ, ກົດໝາຍ, ລະບຽບການຂອງລັດ, ມູນເຊື້ອອັນດີງາມຂອງຊາດ, ຂອງພັກ, ຂອງສາກົນ, ຂອງຊົນຊັ້ນກຳມະກອນລາວ. ສະມາຊິກກຳມະບານໄດ້ຮ່ຳຮຽນຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ, ນິຕິກຳຕ່າງໆຂອງກຳມະບານ ດ້ວຍຫຼາຍຮູບການ, ຫຼາຍວິທີການ, ຜ່ານສື່ຕ່າງໆ, ເຮັດໃຫ້ບົດບາດຂອງສະຫະພັນກຳມະບານລາວ ນັບມື້ສູງເດັ່ນຂຶ້ນທັງພາຍໃນ ແລະ ຕ່າງປະເທດ. ໃນພິທີໄດ້ມອບຫຼຽນໄຊອິດສະຫຼະຊັ້ນສາມໃຫ້ສະຫະພັນກຳມະບານລາວ ທີ່ມີຜົນງານພົ້ນເດັ່ນໃນການເຄື່ອນໄຫວວຽກງານກຳມະບານຕະຫຼອດໄລຍະ 70 ປີຜ່ານມາຕື່ມອີກ. ນາຍົກເນັ້ນຫຼາຍບັນຫາໃຫ້ຂະແໜງການເງິນສືບຕໍ່ເອົາໃຈໃສ່ໃຫ້ມີການຫັນປ່ຽນຢ່າງຕັ້ງໜ້າ. ກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງປີ 2026 ເພື່ອເປັນເປົ້າໝາຍ ພາຍໃຕ້ຄຳຂວັນຍົກສູງບົດບາດການນຳພາຂອງຄະນະພັກ, ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸຄຸ້ມຄອງການເງິນເປັນທັນສະໄໝ, ຍູ້ແຮງພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ, ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 30 ມັງກອນຜ່ານມາ ທີ່ຫໍປະຊຸມແຫ່ງຊາດ, ໂດຍເປັນກຽດເຂົ້າຮ່ວມໂອ້ລົມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຄະນະນຳ ແລະ ພະນັກງານຂະແໜງການເງິນທົ່ວປະເທດ ທີ່ໄດ້ສູ້ຊົນຈັດຕັ້ງປະຕິບັດໜ້າທີ່, ສາມາດຍາດໄດ້ຜົນງານດີເດັ່ນໃນປີ 2025 ຜ່ານມາ ແລະ ເນັ້ນໜັກໃຫ້ຂະແໜງການເງິນສືບຕໍ່ເອົາໃຈໃສ່ວຽກງານທີ່ສຳຄັນ ເພື່ອໃຫ້ມີການຫັນປ່ຽນຢ່າງຕັ້ງໜ້າ ເປັນຕົ້ນ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານຢູ່ໃນຂົງເຂດການເງິນ ໃຫ້ມີຄວາມຈົງຮັກພັກດີ, ມີຈັນຍາບັນ, ຮັກວິຊາຊີບ, ມີຄວາມອົດທົນເສຍສະຫຼະ ແລະ ປະຕິບັດວິໄນ ແຜນການການເງິນຢ່າງເຄັ່ງຄັດ, ສືບຕໍ່ເພີ່ມທະວີຈັດຕັ້ງຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ກໍຄືມະຕິ 05/ລບ ວ່າດ້ວຍການແບ່ງຄວາມຮັບຜິດຊອບໃນການປະຕິບັດມະຕິດັ່ງກ່າວໃຫ້ເປັນຮູບປະທຳ, ໂດຍອີງໃສ່ຄຳແນະນຳທີ່ກະຊວງການເງິນໄດ້ກຳນົດອອກຢ່າງມີຈຸດສຸມ ແລະ ເປັນເຈົ້າການຫຼາຍຂຶ້ນ. ຂະແໜງການເງິນຕ້ອງເປັນໃຈກາງໃນການຊຸກຍູ້ຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ຢ່າງໜັກແໜ້ນ ຕາມຄຳແນະນຳຂອງກະຊວງການເງິນ ເພື່ອຜັນຂະຫຍາຍເຂົ້າສູ່ແຜນພັດທະນາຂອງແຕ່ລະຂະແໜງການ ແລະ ແຜນພັດທະນາເສດຖະກິດສັງຄົມຂອງແຕ່ລະທ້ອງຖິ່ນ ໃຫ້ສອດຄ່ອງ ແລະ ກົມກ່ຽວ, ຮັບປະກັນໃຫ້ບັນດາຄາດໝາຍທີ່ກຳນົດອອກ ສາມາດບັນລຸໄດ້ຕາມແຜນການ, ໃຫ້ທ້ອງຖິ່ນຮີບຮ້ອນຈັດຕັ້ງປະຕິບັດໂຄງການລົງທຶນຂອງລັດ ແລະ ການນຳໃຊ້ເງິນເກີນແຜນປະຈຳປີ 2025. ເລີ່ມແຕ່ເດືອນມັງກອນ 2026 ເປັນຕົ້ນໄປ, ຂະແໜງການເງິນຕ້ອງໄດ້ເປັນໃຈກາງ ຊຸກຍູ້ການຂະຫຍາຍຕົວເສດຖະກິດໃຫ້ສາມາດບັນລຸໃນລະດັບ 5.5% ໃນປີ 2026 ກໍຄືສູ້ຊົນໃຫ້ອັດຕາການຂະຫຍາຍຕົວຂອງເສດຖະກິດສາມາດບັນລຸສະເລ່ຍໃນລະດັບ 6% ຂຶ້ນໄປ. ໃນໄລຍະ 5 ປີ 2026 ຫາ 2030, ດ້ານລາຍຮັບງົບປະມານຕ້ອງໄດ້ສູ້ຊົນໃຫ້ບັນລຸໃນລະດັບບໍ່ຫຼຸດ 20% ຂອງ GDP ໃນປີ 2026. ຂະແໜງການເງິນຕ້ອງໄດ້ເພີ່ມທະວີການຂະຫຍາຍຖານລາຍຮັບພາຍໃນ ດ້ວຍການຄົ້ນຄວ້າເພີ່ມອັດຕາພາສີອາກອນ, ຄ່າທຳນຽມຕິດພັນກັບການຂຸດຄົ້ນຊັບພະຍາກອນທຳມະຊາດ, ອັດຕາອາກອນຊົມໃຊ້ບັນດາສິນຄ້າຟຸມເຟືອຍຕ່າງໆ, ຄ່າທຳນຽມການຂົນສົ່ງຜ່ານແດນ ແລະ ອື່ນໆ. ດ້ານການຄຸ້ມຄອງລາຍຮັບຈາກຊັບສິນ ຕ້ອງເປັນເຈົ້າການຄຸ້ມຄອງບັນດາຖານລາຍຮັບຈາກແຮ່ທາດ ແລະ ເຂົ້າຮ່ວມແຕ່ຫົວທີກັບຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ໃນການຄົ້ນຄວ້າກຳນົດລາຄາ, ຄຸນນະພາບ ແລະ ປະລິມານຢ່າງລະອຽດ. ດ້ານລາຍຈ່າຍງົບປະມານຕ້ອງເອົາໃຈໃສ່ ສືບຕໍ່ປັບປຸງຂອດຂັ້ນ ຂັ້ນຕອນໃນການອະນຸມັດ ແລະ ເບີກຈ່າຍງົບປະມານຜ່ານລະບົບທັນສະໄໝ, ຮັບປະກັນຄວາມໂປ່ງໃສ ແລະ ມີປະສິດທິຜົນ, ການສ້າງແຜນ ແລະ ຈັດຕັ້ງປະຕິບັດໂຄງການລົງທຶນຂອງລັດຕ້ອງໃຫ້ໄປຕາມຈຸດສຸມ ແລະ ເປົ້າໝາຍຂອງການພັດທະນາແຕ່ລະດ້ານ, ໂດຍເນັ້ນໜັກໃສ່ການພັດທະນາເຂດແຄວ້ນ, ການແກ້ໄຂຄວາມທຸກຍາກໃນຂັ້ນທ້ອງຖິ່ນ, ຊຸກຍູ້ການຜະລິດຂອງປະຊາຊົນ ໂດຍການຈັດສັນແຫຼ່ງທຶນເຂົ້າໃນໂຄງການ, ເສັ້ນທາງເຊື່ອມຕິດເຊື່ອມຈອດ, ເສັ້ນທາງເຂົ້າສູ່ແຫຼ່ງການຜະລິດ, ເສັ້ນທາງເຂົ້າສູ່ແຫຼ່ງທ່ອງທ່ຽວ ແລະ ເສັ້ນທາງເສດຖະກິດອື່ນໆ. ສືບຕໍ່ແກ້ໄຂບັນຫາໜີ້ສິນສາທາລະນະ ໂດຍເປັນເຈົ້າການເຂົ້າຮ່ວມປະເມີນແຕ່ຫົວທີ, ປັບປຸງກົນໄກຕິດຕາມກວດກາໂຄງການກູ້ຢືມ ແລະ ກ້າວໄປສູ່ການຍຸຕິການກູ້ຢືມທີ່ບໍ່ມີປະສິດທິຜົນ ແລະ ມີດອກເບ້ຍສູງ ທີ່ມີໄລຍະເວລາສັ້ນ ແລະ ສືບຕໍ່ເຈລະຈາເພື່ອຕໍ່ລອງເລື່ອນໄລຍະເວລາ, ເລັ່ງປັບປຸງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງ ແລະ ປະກອບສ່ວນໃຫ້ງົບປະມານຂອງລັດໃຫ້ຫຼາຍຂຶ້ນ, ຄາດໝາຍ 1% ຂອງ GDP, ສືບຕໍ່ເພີ່ມທະວີການຫັນເປັນທັນສະໄໝວຽກງານຂະແໜງການເງິນຢ່າງເປັນລະບົບຄົບຊຸດ ເພື່ອຄຸ້ມຄອງຈັດເກັບລາຍຮັບ ແລະ ຄຸ້ມຄອງລາຍຮັບງົບປະມານທັງສູນກາງ ແລະ ທ້ອງຖິ່ນ ໃຫ້ລວມສູນ, ຖືກຕ້ອງ ແລະ ຄົບຖ້ວນ. ດ້ານວຽກງານສະຖິຕິເລັ່ງສຳເລັດ ແລະ ເຜີຍແຜ່ຜົນຂອງການສຳຫຼວດພົນລະເມືອງຄັ້ງທີ 5 ເພື່ອເປັນພື້ນຖານໃນການກຳນົດນະໂຍບາຍ ແລະ ຊຸກຍູ້ການພັດທະນາເສດຖະກິດສັງຄົມ. ພ້ອມນັ້ນ, ເອົາໃຈໃສ່ກະກຽມການສຳຫຼວດສະຖິຕິເສດຖະກິດໃຫ້ສຳເລັດໃນປີນີ້. ວຽກງານການຮ່ວມມື ແລະ ການເງິນສາກົນ ໃນສະພາບການຮ່ວມມືດ້ານເສດຖະກິດຂອງໂລກ ມີການປ່ຽນແປງຮູບແບບ ແລະ ເງື່ອນໄຂຕ່າງໆ ໃນປັດຈຸບັນ. ຂະແໜງການເງິນຕ້ອງໄດ້ເອົາໃຈໃສ່ທົບທວນຄືນ ແລະ ກຳນົດຍຸດທະສາດການຮ່ວມມືດ້ານເສດຖະກິດກັບສາກົນ ໃນໄລຍະຕໍ່ໜ້າ ໃຫ້ສອດຄ່ອງກັບສະພາບການປ່ຽນແປງໃນໄລຍະໃໝ່. ການແບ່ງຂັ້ນຄຸ້ມຄອງດ້ານງົບປະມານລະຫວ່າງສູນກາງ ແລະ ທ້ອງຖິ່ນ ຕ້ອງທົບທວນ ແລະ ປັບປຸງການແບ່ງຂັ້ນຄຸ້ມຄອງລາຍຮັບ, ລາຍຈ່າຍ, ການດຸ່ນດ່ຽງລະຫວ່າງສູນກາງທ້ອງຖິ່ນ, ໂດຍສະເພາະການໂອນຫົວໜ່ວຍວິສາຫະກິດຂະໜາດໃຫຍ່ໃນຂອບເຂດທົ່ວປະເທດ ໃຫ້ສູນກາງຄຸ້ມຄອງ ເພື່ອຮັບປະກັນການຄຸ້ມຄອງ, ຕິດຕາມກວດກາຢ່າງມີປະສິດທິຜົນຫຼາຍຂຶ້ນ. ສືບຕໍ່ເອົາໃຈໃສ່ປັບປຸງນິຕິກຳໃຫ້ມີຄວາມຮັດກຸມ ແລະ ເປັນລະບົບຄົບຊຸດ, ສຸມໃສ່ປັບປຸງນິຕິກຳຈຳນວນໜຶ່ງທີ່ເປັນເງື່ອນໄຂໃນການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍງົບປະມານ ເປັນຕົ້ນ ລັດຖະບັນຍັດວ່າດ້ວຍຄ່າທຳນຽມ ແລະ ຄ່າບໍລິການ, ກົດໝາຍວ່າດ້ວຍງົບປະມານແຫ່ງລັດ, ກົດໝາຍວ່າດ້ວຍຄັງເງິນແຫ່ງລັດ, ນິຕິກຳໃຕ້ກົດໝາຍກ່ຽວກັບວຽກງານການຄຸ້ມຄອງໜີ້ສິນສາທາລະນະ, ຍົກສູງວຽກງານກວດກາລັດ ເພື່ອຫຼຸດຜ່ອນການຮົ່ວໄຫຼດ້ານງົບປະມານ ແລະ ການສ້າງໜີ້ສິນສາທາລະນະ ແລະ ເພີ່ມທະວີກົນໄກການປະສານສົມທົບລະຫວ່າງບັນດາຂະແໜງການໃຫ້ໜັກແໜ້ນຂຶ້ນຕື່ມ. ຕ້ອງໄດ້ມີການເຮັດວຽກຮ່ວມກັນໃຫ້ຫຼາຍຂຶ້ນ ແລະ ເພີ່ມທະວີຄວາມເປັນເຈົ້າການຂອງຂະແໜງການເງິນໃນການທົບທວນກັບບັນດາຂະແໜງການທີ່ກ່ຽວຂ້ອງ. ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກເນັ້ນເອົາໃຈໃສ່ຫຼາຍບັນຫາສຳຄັນສະພາບແນວຄິດຫາງສຽງສັງຄົມ. ກອງປະຊຸມຮັບສ່ອງແສງສະພາບແນວຄິດຫາງສຽງສັງຄົມ ໄດ້ຈັດຂຶ້ນໃນວັນທີ 2 ກຸມພານີ້ ທີ່ຫ້ອງວ່າການປົກຄອງແຂວງບໍລິຄຳໄຊ ໂດຍການເປັນປະທານຂອງສະຫາຍ ລາວເປົາ ຊົງນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີສະຫາຍ ເລື່ອນວິໄລ ຈັນທາລາພັນ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດວຽກງານພັກ, ພະນັກງານຂັ້ນແຂວງ, ມີຫົວໜ້າຄະນະຮັບຜິດຊອບຊີ້ນຳວຽກງານຕິດຕາມ ເກັບກຳສະພາບແນວຄິດຫາງສຽງສັງຄົມຂັ້ນແຂວງ, ມີຄະນະປະຈຳພັກ, ຄະນະກຳມະການພັກ, ຄະນະພັກຮາກຖານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ວັນໄຊ ເຍຍຈັນທະສອນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ລາຍງານວຽກງານການເມືອງແນວຄິດ ແລະ ຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມໃນໄລຍະ 1 ປີຜ່ານມາວ່າ ຄະນະພັກຄະນະນຳແຕ່ລະຂັ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດດ້ວຍຫຼາຍຮູບແບບ, ຫຼາຍວິທີການ, ໂດຍການເຜີຍແຜ່ເຊື່ອມຊຶມບັນດາມະຕິຄຳສັ່ງ ແລະ ນິຕິກຳຕ່າງໆຂອງພັກລັດ, ຈັດຕັ້ງໂຄສະນາປາຖະກະຖາວັນສຳຄັນທາງປະຫວັດສາດຢ່າງເປັນປົກກະຕິຕໍ່ເນື່ອງ, ຄຽງຄູ່ກັບການຕິດຕາມເກັບກຳ ແລະ ແກ້ໄຂບັນ ດາປາກົດການຫຍໍ້ທໍ້ທາງສັງຄົມທີ່ເກີດຂຶ້ນຢູ່ໃນແຕ່ລະຂົງເຂດຢ່າງຕັ້ງໜ້າ ແລະ ຫ້າວຫັນ. ໃນນັ້ນ, ວຽກງານຕິດຕາມເກັບກຳສະພາບແນວຄິດທາງສັງຄົມ, ຫາງສຽງສັງຄົມ, ຄະນະຮັບຜິດຊອບຂັ້ນແຂວງ ແລະ ຂັ້ນເມືອງ ໄດ້ເອົາໃຈໃສ່ປະຕິບັດພາລະບົດບາດສິດໜ້າທີ່ຂອງຕົນ ໃນການຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມໃນທົ່ວແຂວງ, ເປັນເຈົ້າການຈັດກອງປະຊຸມຮັບສ່ອງແສງລາຍງານປະຈຳເດືອນເປັນປົກກະຕິເດືອນລະໜຶ່ງຄັ້ງ, ເຊິ່ງຂັ້ນແຂວງໄດ້ຮັບຫາງສຽງ 10 ບັນຫາ, ຂັ້ນເມືອງໄດ້ຮັບ 58 ບັນຫາ. ຈາກນັ້ນ, ບັນດາພະແນກການຕ່າງໆ ໄດ້ປະກອບຄຳຄິດເຫັນຕໍ່ວຽກງານສະພາບແນວຄິດຫາງສຽງສັງຄົມໃນຂົງເຂດຮັບຜິດຊອບຢ່າງກົງໄປກົງມາ, ແລ້ວປະທານກອງປະຊຸມໄດ້ມີຄຳເຫັນຊີ້ນຳ ເຮັດໃຫ້ກອງປະຊຸມມີບັນຍາກາດຟົດຟື້ນ, ມີເນື້ອໃນເລິກເຊິ່ງ ແລະ ດຳເນີນໄປຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ໃນໂອກາດດັ່ງກ່າວ, ສະຫາຍ ເລົາ ເປົາຊົງ ນາວົງໄຊ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະພັກ, ຄະນະນຳຂອງແຂວງຍາດມາໄດ້ໃນໄລຍະທີ່ຜ່ານມາ ແລະ ໃຫ້ທິດຊີ້ນຳໃນຕໍ່ໜ້າ ຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ວຽກງານສ່ອງແສງຂ່າວໃຫ້ສູງຂຶ້ນກວ່າເກົ່າ, ໂດຍເລີ່ມຈາກການສືບຕໍ່ຄົ້ນຄວ້າ, ເຊື່ອມຊຶມ ແລະ ກຳແໜ້ນບັນດາມະຕິຄຳສັ່ງຂອງພັກ ແລະ ບັນດານິຕິກຳຕ່າງໆທີ່ກ່ຽວຂ້ອງ ທີ່ເປັນເຂັມຊີ້ທິດເຍືອງທາງໃຫ້ແກ່ວຽກງານຂອງພວກເຮົາ ເຊັ່ນ ມະຕິກອງປະຊຸມວຽກງານການເມືອງແນວຄິດທົ່ວປະເທດຄັ້ງທີ 5, ມະຕິກົມການເມືອງສູນກາງພັກສະບັບເລກທີ 206/ກມສພ ວ່າດ້ວຍການຍົກສູງວຽກງານການເມືອງແນວຄິດໃນໄລຍະໃໝ່, ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 04/ຄລສພ ແລະ ຄຳແນະນຳສະບັບເລກທີ 08/ຄອສພ ວ່າດ້ວຍການເພີ່ມທະວີວຽກງານຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມໃນນັ້ນ ເພື່ອເຮັດໃຫ້ບັນດາຄຳສັ່ງ ແລະ ແນວທາງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງສຸດ. ພວກເຮົາຕ້ອງມີຄວາມເປັນເອກະພາບທາງດ້ານຈິດໃຈ, ຫັນເອົາເນື້ອໃນດັ່ງກ່າວມາເປັນແຜນງານ ແລະ ໜ້າວຽກລະອຽດຂອງແຕ່ລະພາກສ່ວນ. ພ້ອມນີ້ໄດ້ເນັ້ນສາມບັນຫາສຳຄັນເພື່ອນຳໄປຄົ້ນຄວ້າ ແລະ ຜັນຂະຫຍາຍຕື່ມ. ດ້ານກົນໄກການເກັບກຳ, ພວກເຮົາຈະເຮັດແນວໃດເພື່ອໃຫ້ການຕິດຕາມ ແລະ ເກັບກຳສະພາບແນວຄິດຫາງສຽງສັງຄົມ ມີລັກສະນະກວ້າງຂວາງ, ທົ່ວເຖິງ ແລະ ວ່ອງໄວ, ໂດຍສະເພາະແມ່ນການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການກັ່ນຕອງຂໍ້ມູນຂ່າວສານໃນໂລກອອນລາຍ. ດ້ານການສັງລວມຂໍ້ມູນ, ພວກເຮົາຈະເຮັດແນວໃດເພື່ອໃຫ້ການສະຫຼຸບສັງລວມເປັນບັນຫາ ມີຄວາມຖືກຕ້ອງ, ຄົບຖ້ວນ, ກະທັດຮັດ ແລະ ເຂົ້າໃຈງ່າຍ, ເພື່ອໃຫ້ຂໍ້ມູນນັ້ນສະທ້ອນເຖິງສຽງຂອງມວນຊົນຢ່າງແທ້ຈິງ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ການລົງທຶນ ແລະ ການຮ່ວມມືກັບຕ່າງປະເທດຂອງຈີນບັນລຸການພັດທະນາຢ່າງໝັ້ນທ່ຽງ. ຕາມຂ່າວສານ CI ລາຍງານຫວ່າງມໍ່ໆມານີ້ວ່າ, ປີ 2025 ການລົງທຶນ ແລະ ການຮ່ວມມືກັບຕ່າງປະເທດຂອງຈີນໄດ້ບັນລຸການພັດທະນາຢ່າງໝັ້ນທ່ຽງ. ສະພາບການເຄື່ອນໄຫວຕົ້ນຕໍມີດັ່ງນີ້. ໜຶ່ງ, ການລົງທຶນຕໍ່ຕ່າງປະເທດໄດ້ຮັກສາການເພີ່ມຂຶ້ນຢ່າງໝັ້ນທ່ຽງ ແລະ ເປັນລະບຽບ. ການລົງທຶນໂດຍກົງຕໍ່ຕ່າງປະເທດທີ່ບໍ່ແມ່ນປະເພດການທະນາຄານ ມີມູນຄ່າ 145.66 ຕື້ໂດລາ, ເພີ່ມຂຶ້ນ 1.3 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກ່ອນ. ການລົງທຶນຕໍ່ອາຟຣິກາ, ເອີຣົບ ແລະ ອາຊີ ຕ່າງກໍໄດ້ເພີ່ມຂຶ້ນ 41 ສ່ວນຮ້ອຍ, 20.9 ສ່ວນຮ້ອຍ ແລະ 1.2 ສ່ວນຮ້ອຍ ຕາມລຳດັບ. ສອງ, ຂະໜາດຂອງໂຄງການຮັບເໝົາຕໍ່ຕ່າງປະເທດຍົກສູງເທື່ອລະກ້າວ ໄດ້ສຳເລັດມູນຄ່າທຸລະກິດ 178.82 ຕື້ໂດລາ, ເພີ່ມຂຶ້ນ 7.7 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກ່ອນ. ໄດ້ເຊັນສັນຍາສະບັບໃໝ່ທີ່ມີມູນຄ່າ 289.22 ຕື້ໂດລາ, ເພີ່ມຂຶ້ນ 8.2 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກ່ອນ, ເຊິ່ງລ້ວນແຕ່ສ້າງສະຖິຕິໃໝ່ໃນປະຫວັດສາດ. ສາມ, ການສົ່ງແຮງງານໄປຕ່າງປະເທດ ມີການເຕີບໂຕຂຶ້ນ, ໄດ້ສົ່ງແຮງງານທຸກປະເພດຈຳນວນ 428,000 ຄົນ, ເພີ່ມຂຶ້ນ 4.6 ສ່ວນຮ້ອຍ ຄື 19,000 ຄົນ ເມື່ອທຽບໃສ່ໄລຍະດຽວກັນຂອງປີກ່ອນ. ໂຕໂຍຕ້າຮັກສາຕຳແໜ່ງຜູ້ຜະລິດລົດຍົນຂາຍດີທີ່ສຸດໃນໂລກເປັນປີທີຫົກຕິດຕໍ່ກັນ. ຕາມຂ່າວຕ່າງປະເທດລາຍງານໃນທ້າຍອາທິດທີ່ຜ່ານມາວ່າ ກຸ່ມບໍລິສັດໂຕໂຍຕ້າ ໂມເຕີ ກຣຸບ ຍັງສືບຕໍ່ຮັກສາຕຳແໜ່ງຜູ້ຜະລິດລົດຍົນທີ່ຂາຍດີທີ່ສຸດໃນໂລກເປັນປີທີ 6 ຕິດຕໍ່ກັນໃນປີ 2025 ຍ້ອນຄວາມຕ້ອງການລົດໄຮບຣິດທີ່ເຂັ້ມແຂງໃນອາເມລິກາເໜືອ, ເຊິ່ງເຮັດຜົນງານໄດ້ດີກວ່າຄູ່ແຂ່ງຈາກເຢຍລະມັນ ເຊັ່ນ ໂຕໂຍຕ້າ ບໍລິສັດຜະລິດລົດຍົນທີ່ໃຫຍ່ທີ່ສຸດຂອງຍີ່ປຸ່ນ ໄດ້ເປີດເຜີຍໃນວັນທີ 29 ມັງກອນຜ່ານມາວ່າ ຍອດຂາຍທົ່ວໂລກໃນປີ 2025 ເຊິ່ງລວມທັງຍອດຂາຍລົດໄດຮັດສຸ ໂມໂຕ ຜູ້ຜະລິດລົດຍົນຂະໜາດນ້ອຍ ແລະ ກາງ, ຜູ້ຜະລິດລົດທຸກ ເພີ່ມຂຶ້ນ 4.6 ສ່ວນຮ້ອຍຈາກປີກ່ອນເປັນ 11.32 ລ້ານຄັນ, ເຊິ່ງສ້າງສະຖິຕິສູງສຸດເປັນຄັ້ງທຳອິດໃນຮອບ 2 ປີ. ເຊິ່ງນັກຂ່າວຍັງໄດ້ລາຍງານຕື່ມອີກວ່າ ຍອດຂາຍຂອງກຸ່ມໂຕໂຍຕ້າສູງກວ່າຍອດຂາຍຈຳນວນ 8.98 ລ້ານຄັນຂອງບໍລິສັດຢ່າງຫຼວງຫຼາຍ, ຍ້ອນວ່າຍອດຂາຍໃນຕ່າງປະເທດຂອງໂຕໂຍຕ້າເພີ່ມຂຶ້ນ 3.1 ສ່ວນຮ້ອຍ ເປັນລະດັບສູງສຸດບໍ່ເຄີຍມີມາກ່ອນ ຢູ່ທີ່ 9.25 ລ້ານຄັນ, ເຖິງວ່າຈະປະເຊີນກັບພາສີທີ່ສູງຂຶ້ນຈາກສະຫະລັດອາເມລິກາ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 3 ກຸມພາ 2026 ເວລາ 6 ໂມງ 00 ນາທີ. ມວນອາກາດໜາວເຢັນທີ່ປະເທດຈີນທີ່ມີກຳລັງແຮງເພີ່ມຂຶ້ນ ຍັງຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອທີ່ມີກຳລັງແຮງປານກາງພັດປົກຄຸມ, ເຊິ່ງຈະເຮັດໃຫ້ອຸນຫະພູມອາກາດຫຼຸດລົງຕື່ມອີກ 1 ຫາ 2 ອົງສາໃນແຕ່ລະພາກ ແລະ ຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 3 ກຸມພາ ຫາເວລາ 7 ໂມງຂອງວັນທີ 4 ກຸມພາ 2026. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ແຂວງຊຽງຂວາງ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 6 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 8 ຫາ 31 ອົງສາ. ນະຄອນຫຼວງວຽງຈັນ ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ບາງບໍລິເວນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດຈະເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ແຂວງໄຊສົມບູນ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ບາງບໍລິເວນ ແລະ ຈະມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 16 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ບາງບໍລິເວນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 6 ຫາ 24 ອົງສາ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງບົດທີ່ມີຫົວຂໍ້ວ່າ ກຳແໜ້ນແນວຄິດຂອງປະທານໄກສອນ ພົມວິຫານ ກ່ຽວກັບການສ້າງລັດທີ່ປົກຄອງດ້ວຍກົດໝາຍ ເພື່ອຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດັ່ງເນື້ອໃນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 4 ຂອງພັກ ໄດ້ວາງແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ, ໂດຍຖືເອົາການປ່ຽນແປງໃໝ່ດ້ານແນວຄິດ, ຈິນຕະນາການເປັນບັນຫາກົກ, ການປ່ຽນແປງໃໝ່ທາງດ້ານເສດຖະກິດ ເປັນໜ້າທີ່ໃຈກາງ ແລະ ການປ່ຽນແປງໃໝ່ໃນລະບົບການເມືອງ ແລະ ການບໍລິຫານລັດເປັນບັນຫາສຳຄັນ, ແນໃສ່ສ້າງປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນມີຄວາມຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ເພື່ອເຮັດໃຫ້ແນວທາງປ່ຽນແປງໃໝ່ດັ່ງກ່າວເປັນອັນລະອຽດ, ຈະແຈ້ງ, ຄົບຖ້ວນຍິ່ງຂຶ້ນນັ້ນ, ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ຢ່າງຈົດຈ່ອໃນການຄົ້ນຄວ້າທາງດ້ານທິດສະດີ ກໍຄືພາກປະຕິບັດຕົວຈິງ, ສົມທົບກັບການຊອກຮູ້ຮ່ຳຮຽນຂອງປະເທດອ້າຍນ້ອງ ແລະ ເພື່ອນມິດ ເພື່ອນຳມາໝູນໃຊ້ຢ່າງປະດິດສ້າງເຂົ້າໃນເງື່ອນໄຂ ແລະ ສະພາບການຕົວຈິງຂອງປະເທດເຮົາ. ຢູ່ໃນລະບົບການເມືອງຂອງປະເທດເຮົາ ປະກອບມີພັກປະຊາຊົນປະຕິວັດລາວ, ບັນດາອົງການລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງຊາວໜຸ່ມ, ປະຊາຊົນປະຕິວັດລາວ, ສະຫະພັນແມ່ຍິງລາວ, ສະຫະພັນກຳມະບານລາວມະຫາຊົນ ແລະ ອົງການຈັດຕັ້ງສັງຄົມອື່ນໆ. ລະບົບການເມືອງຂອງປະເທດເຮົາແມ່ນກົນໄກລວມອັນໜຶ່ງ ເປັນກຳລັງແຮງສັງລວມ ເພື່ອເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ແລະ ເພື່ອປຸກລະດົມກຳລັງແຮງສັງລວມຂອງພັກທົ່ວລັດທົ່ວປວງຊົນ ໃຫ້ມີການເຄື່ອນໄຫວຢ່າງເຂົ້າແກັບເຂົ້າເກຍ, ປະສານສົມທົບກັນຢ່າງແໜ້ນແຟ້ນ ເພື່ອສຸມໃສ່ຍູ້ແຮງການປ່ຽນແປງໃໝ່ທາງດ້ານເສດຖະກິດສັງຄົມ, ການສ້າງຄວາມໝັ້ນຄົງໃຫ້ແກ່ລັດປະຊາທິປະໄຕປະຊາຊົນ ແມ່ນຕ້ອງສ້າງໃຫ້ລັດທີ່ປົກຄອງໂດຍກົດໝາຍ ແລະ ຕ້ອງດຳເນີນບົນພື້ນຖານຍຶດໝັ້ນຫຼັກການທີ່ວ່າ ພັກນຳພາ ແລະ ກຳອຳນາດຕາມກົດໝາຍ, ລັດຄຸ້ມຄອງສັງຄົມໂດຍກົດໝາຍ, ປະຊາຊົນເປັນເຈົ້າສະເໝີພາບຕາມກົດໝາຍ, ສົມທົບແໜ້ນລະຫວ່າງການເພີ່ມປະສິດທິພາບຂອງການບໍລິຫານລັດຂັ້ນສູນກາງ ກັບການສືບຕໍ່ປະຕິບັດທິດຊີ້ນຳສາມສ້າງຢ່າງແຂງແຮງ. ປະທານໄກສອນ ພົມວິຫານ ໄດ້ຊີ້ໃຫ້ເຫັນວ່າ ການສ້າງລັດໃຫ້ກາຍເປັນລັດທີ່ປົກຄອງໂດຍກົດໝາຍຢ່າງແທ້ຈິງນັ້ນ ແມ່ນການສ້າງລັດທີ່ມີກົດໝາຍ ແລະ ສະຕິເຄົາລົບກົດໝາຍຂອງທົ່ວສັງຄົມໄດ້ຮັບການຍົກສູງ ຫຼື ລະບົບສິດຄວາມເປັນເຈົ້າ ແລະ ເສລີພາບຂອງປະຊາຊົນໄດ້ຮັບການເປີດກວ້າງຢ່າງເຕັມສ່ວນ ແລະ ມີກົນໄກປົກປ້ອງທີ່ມີຄວາມສັກສິດ. ລັດທີ່ປົກຄອງດ້ວຍກົດໝາຍຍັງແມ່ນລັດທີ່ສາມາດປະຕິບັດພັນທະຂອງຕົນຕໍ່ພົນລະເມືອງໄດ້ຢ່າງຄົບຖ້ວນ ແລະ ພົນລະເມືອງກໍສາມາດເຮັດລ່ອນພັນທະຂອງຕົນຕໍ່ລັດຢ່າງຄົບຖ້ວນ ແລະ ຖືກຕ້ອງ. ປະທານໄກສອນ ພົມວິຫານ ໄດ້ເນັ້ນວ່າ ລັດປະຊາທິປະໄຕປະຊາຊົນແມ່ນລັດທີ່ເປັນຕົວແທນໃນເງື່ອນໄຂ ເຊິ່ງພັກໄດ້ກາຍເປັນພັກກຳອຳນາດ ແລະ ເຮັດບົດບາດນຳພາໃນທົ່ວສັງຄົມນັ້ນ ຍິ່ງມີຄວາມຈຳເປັນຕ້ອງເສີມຂະຫຍາຍບົດບາດຂອງອົງການອຳນາດແຫ່ງລັດໃຫ້ສູງຂຶ້ນຕື່ມ ແລະ ຕ້ອງບູລະນະລັດປະຊາທິປະໄຕປະຊາຊົນເທື່ອລະກ້າວ, ຕ້ອງຕັ້ງໜ້າປັບປຸງບັນດາອົງການໃນລະບົບອຳນາດແຫ່ງລັດໃຫ້ໜັກແໜ້ນ, ເຂັ້ມແຂງ ແລະ ສອດຄ່ອງກັບຍຸດທະສາດການປົກຄອງຂອງປະເທດເຮົາໃນໄລຍະໃໝ່. ສະນັ້ນ, ເພື່ອຮັບປະກັນເຮັດໃຫ້ທິດທາງທັດສະນະຂອງພັກ ແລະ ພື້ນຖານແນວຄິດຂອງປະທານໄກສອນ ພົມວິຫານ ໄດ້ຮັບການປະຕິບັດຢ່າງມີໝາກມີຜົນນັ້ນ, ມັນຮຽກຮ້ອງໃຫ້ທົ່ວພັກທົ່ວລັດ ແລະ ທົ່ວປວງຊົນ ຈະຕ້ອງໄດ້ເພີ່ມທະວີການຊີ້ນຳນຳພາ, ເສີມຂະຫຍາຍນ້ຳໃຈເປັນເຈົ້າປະເທດຊາດ, ຄວາມເປັນແບບຢ່າງໃນການເຄົາລົບ ແລະ ປະຕິບັດຕາມລັດຖະທຳມະນູນ ແລະ ກົດໝາຍ, ເຮັດໃຫ້ການປະຕິບັດລັດຖະທຳມະນູນ ແລະ ກົດໝາຍ ຕິດພັນກັບການເຄື່ອນໄຫວໃນຊີວິດຕົວທຸກດ້ານຂອງທົ່ວສັງຄົມ, ເອົາໃຈໃສ່ປະຕິບັດສິດ ແລະ ພັນທະຢູ່ໃນຊີວິດປະຈຳວັນຂອງຕົນ, ເພີ່ມທະວີນິຕິທຳໃນການປົກຄອງ ແລະ ເພີ່ມປະສິດທິພາບການບໍລິຫານລັດ, ສືບຕໍ່ປະຕິບັດທິດນຳຍຸດທະສາດກ່ຽວກັບການສ້າງແຂວງໃຫ້ເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ສ້າງທຸກເງື່ອນໄຂເພື່ອພັດທະນາປະເທດຊາດຂອງພວກເຮົາໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ ແລະ ຍຸຕິທຳ ເທື່ອລະກ້າວ. ໃນປັດຈຸບັນນີ້, ທົ່ວພັກທົ່ວລັດ ແລະ ທົ່ວປວງຊົນເຮົາພວມກະກຽມທຸກເງື່ອນໄຂ ແລະ ໂຄ ຄວາມພ້ອມໃນທຸກດ້ານ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງເນື້ອແທ້ກໍແມ່ນການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍຂອງພັກລັດ ແລະ ການຍຶດໝັ້ນແນວຄິດຂອງປະທານໄກສອນ ພົມວິຫານ ກ່ຽວກັບການສ້າງລັດທີ່ປົກຄອງດ້ວຍກົດໝາຍ, ແນໃສ່ບັນລຸເປົ້າໝາຍໃນການສ້າງສັງຄົມທີ່ມີປະຊາທິປະໄຕ, ສະເໝີພາບ ແລະ ຍຸຕິທຳ ແມ່ນບັນຫາພື້ນຖານທີ່ສຳຄັນຂອງພາລະກິດພັດທະນາປະເທດຊາດໃນໄລຍະໃໝ່. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດທີ່ມີຫົວຂໍ້ວ່າ ກຳແໜ້ນແນວຄິດຂອງປະທານໄກສອນ ພົມວິຫານ ກ່ຽວກັບການສ້າງລັດທີ່ປົກຄອງດ້ວຍກົດໝາຍ ເພື່ອຄຳນັບຮັບຕ້ອນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.